ໄປຫຼາຍນີ້ ເກສອນມັນນະ. ຮັລໂຫຼ ນີ້ແຫຼະ ນີ້ແຫຼະ ແຊະ ແຊະ ແຊະຕ່າງຫາກ. ອັນນີ້ແມ່ນຕົວອ່ອນມັນ ແມ່ນຕົວອ່ອນມັນ. ໂອ້ ຕົວອ່ອນ ນີ້ໆ ອັນນີ້ເປັນໝົກກິນແຊບເລີຍ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຫ່າງຫາຍໄປ ໂອ້ ເກືອບເຄິ່ງປີ. ຕອນນີ້ນີ້ເຮົາເຫັນແມ່ນຫຍັງ? ອັນນີ້ເຫັນບໍ່? ອັນນີ້ຄືແມງຂີ້ສູດເນາະ ໂຕເຜິ້ງນ້ອຍ. ນີ້ຄືແມງຂີ້ສູດເດີ ໂຕນີ້ມັນຈະມີສອງຊະນິດ ຊະນິດໜຶ່ງຢູ່ໃຕ້ດິນ ແລ້ວກໍຊະນິດໜຶ່ງຢູ່ໂກນໄມ້ແບບນີ້. ນີ້ ຕອນນີ້ເຮົາກັບມາບ້ານເດີ ກັບມາບ້ານເກົ່າເດີ. ນີ້ເຮົາຊິຫາທາງເຈາະຢູ່ພີ້ບໍ່? ເບິ່ງ ອັນນີ້ມັນຊິຢູ່ປະມານໃດວະ? ທາງນີ້ຄື ທາງນີ້ມັນຊິຢູ່ທາງນີ້. ນີ້ໆໆໆ ຕອນນີ້ເຮົາຊິເຈາະກ່ອນ ທຳຫຍັງເລີຍ. ເຮົາກັບມາບ້ານເດີ ກັບມາຜົ້ງສາລີ. ດົນໆໄດ້ກັບມາ ມາພັກຜ່ອນຫົວໃຈ. ໂຕອັນນ້ຳເຜິ້ງຂອງອັນແມງຂີ້ສູດນີ້ມັນຈະເປັນຢາເດ້ ເປັນຢາດີເລີຍແຫຼະ ເຮັດສະໝຸນໄພຊັ້ນດີເລີຍ. ກັບມາເມືອງບຸນໃຕ້ ຜົ້ງສາລີ. ອັນນີ້ຈະເປັນບ້ານແມ່. ມາເລາະພູເລາະປ່າຕະຫຼອດເລີຍ. ໃກ້ໆແລ້ວ ໃກ້ແລ້ວ. ໂຕນີ້ມັນຊິເອົາຂີ້ເຜິ້ງນີ້ມາຕິດ ມາຕິດອັນເສັ້ນຜົມເຮົາໄດ໋ ໂຕນີ້ນະ ຕ້ອງລະວັງໜ້ອຍໜຶ່ງ. ແຕ່ວ່າມັນບໍ່ກັດ ກັດບໍ່ເປັນ ກັດເສັ້ນຜົມຊື່ໆ. ມາ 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 ເຮົາເຮັດ. ຖ້າມີຂວານດີໆນີ້ສຸດຍອດເລີຍ ແຕ່ວ່ານີ້ເຮົາໃຊ້ພ້າ ອັນນີ້. ນີ້ ຕອນນີ້ເຮົາປ່ຽນຈາກພ້າມາເປັນຂວານ. ຂວານນີ້ຈະໃຊ້ແບບວ່າເວລາສັ້ນໜ້ອຍໜຶ່ງ ເຈາະໆ ແລ້ວກໍ ໂອ້ ເອົາອັນນ້ຳເຜິ້ງໄວ້ໄປດອງເຫຼົ້າເນາະເພື່ອນເນາະ. ອັນນີ້ຖ້າໃຜຈຳໄດ້ຄລິບໄປພະມ້າເນາະ ສອງຄົນເຮົາໄປນຳກັນ ໄປພະມ້າແດ່ ໄປຫວຽດນາມແດ່. ຕອນໄປຫວຽດນາມກໍບໍ່ໄດ້ຖ່າຍຄລິບ ຖ່າຍຢູ່ ຖ່າຍໜ້ອຍໜຶ່ງ. ຕອນຂີ່ເຮືອຂ້າມໄປພະມ້າເນາະ ໄປນຳກັນສອງຄົນ ໄປຫວຽດນາມແດ່ປີກາຍນີ້. ຕອນນີ້ເຮົາກັບມາບ້ານ ອັນນີ້ຄືບ້ານແມ່ເດີທຸກຄົນເດີ. ບ້ານແມ່ຈະຢູ່ເມືອງບຸນໃຕ້ ຜົ້ງສາລີ ແລ້ວກໍບ້ານຂ້ອຍນີ້ຈະຢູ່ທາງອຸດົມໄຊ ແລ້ວກໍເມືອງນາໝໍ້ເນາະ ແລ້ວກໍໄດ້ຍ້າຍໄປຢູ່ບໍ່ແກ້ວນະ ເລ່ລ່ອນໄປຈົນສຸດແມ່ນ້ຳຂອງລະ ສຸດຊາຍແດນລາວແລ້ວ. ຕອນນີ້ເຮົາອັດຮູມັນ ຄັນບໍ່ອັດຮູມັນອອກມາຫຼາຍ ອັດຮູແລ້ວມັນເຈາະມາອີກແລ້ວນີ້. ໂອ້ ມັນຊິລົ້ມແລ້ວນີ້. ອ້າວ ເຮົາເຈາະບໍ່ຖືກທາງຕິ ທາງຂ້າງເຮົາເນາະ ທຳມະດາເນາະ. ໂອ້ ບໍ່ໄດ້ ບໍ່ໄດ້. ນີ້ ມາເທື່ອນີ້ບໍ່ໄດ້ຖ່າຍຄລິບເລີຍເນາະ ຊ່ວງນີ້ຫ່າງຫາຍຈາກການຖ່າຍຄລິບ. ບໍ່ແມ່ນນີ້ ບັນຍາກາດຢູ່ພີ້ໂຄດໄດ້ເລີຍເດ້ ວິຖີຊີວິດແບບດັ້ງເດີມ ດັ້ງເດີມ. ດຽວເສຍເວລາໄປຖ່າຍ ບໍ່ໄດ້ຫຍັງກໍໄດ້ອັນຄລິບໃຫ້ FC ກັບໄປເບິ່ງເນາະ. ກັບມາກິນເຂົ້າພູເຂົ້າປ່ານີ້ທຸກຄົນເອີຍ. ມາເຮືອນເມືອນະປຽນ. ເຈາະທາງນີ້. ເອີ ວ່າຢູ່ເນາະ. ເຈາະຂ້າງໆນີ້ກ່ອນ. ດຽວເອົານ້ຳເຜິ້ງໄປດອງເຫຼົ້າເນາະ. ສຸດຍອດແລ້ວນີ້ນະ. ຢາດີເອີ. ຢາຊັ້ນດີນະນີ້. ໂຕອັນຢູ່ໃຕ້ດິນແຮງຄັກ. ໂອ້ ຍັງປະບໍ່ຍິນຫຍັງ ຈ່ອຍຫາ. ນູ້ນແລ້ວນີ້. ດຽວຕໍ່ໄປເຮົາມີ ຊິໄປຫັນອາຊີບ ໄປປ່ຽນອາຊີບກ່ອນເດີທຸກຄົນເດີ. ຊິໄປເຮັດຢາ ຢາພື້ນເມືອງຂາຍ ດອງເຫຼົ້ານີ້ແຫຼະທຸກຄົນ. ຢາດີສູດດັ້ງເດີມທີ່ພໍ່ແມ່ຄົນເຖົ້າຄົນແກ່ເຄີຍສອນ ເຮົາຊິມາເຮັດ. ເຈາະແລ້ວ. ໂອເຄ ຄ່ອຍໆ ຄ່ອຍໆ. ໂອ້ຍ ເຈາະແລ້ວ. ຖືກນ້ຳເຜິ້ງເລີຍເຕ້. ຄ່ອຍໆ ຄ່ອຍໆ. ເອົາຜ້າເຮັດບໍ່ເຄີຍ? ເອົາຜ້າບໍ່ໄດ້. ອັນນີ້ມັນຊິຢູ່ລົມ ມັນບໍ່ຢູ່ນີ້ແຫຼະ ຢ້ານໄປຢູ່ລົມພຸ້ນ. ໂອ້ຍ ຢູ່ລົມຢູ່ໃສ? ຢູ່ນີ້ ໂອ້ ດີ ມ້ວນມາແລ້ວນີ້. ເຫັນແລ້ວ. ເອົາຜ້າສ້ອມໃຫ້ ໜາໂພດເລີຍ. ລົງໄປຕ່ຳ ມັນບໍ່ໜີມັນ. ໂຕນີ້ມັກໂຕເຫຼືອງໆມັນ ໂຕເຫຼືອງໆ ມັນເອົາດອກເກສອນແມ່ນຫຍັງ ໄປດູດເອົາເກສອນແມ່ນຫຍັງແລ້ວມາເຮັດ ຢູ່ໃນມັນ ມັນມີໂຕອ່ອນແດ່ ແລ້ວໂຕເຫຼືອງໆແດ່ ໂຕຂີ້ມັນນະ ແລ້ວກໍໂຕອັນນ້ຳເຜິ້ງ ມີສາມຊະນິດ. ເຮົາບໍ່ໄດ້ເອົາກາໄຟມານີ້. ຮະ? ເຮົາບໍ່ໄດ້ເອົາກາໄຟມານີ້. ກາໄຟບໍ່ຕ້ອງຈຸດໂອ ເບິ່ງ. ໂອ້ ສັບຖືກອັນນັ້ນນ້ຳເຜິ້ງມັນ ນີ້ ນີ້ວ່າໄດນະ ເບິ່ງ ເບິ່ງກັນ ເບິ່ງກັນ. ນີ້ ໂອ້ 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 ນີ້ ສ່ຽວເອົາໃຫ້ ນີ້ເຫັນແລ້ວ ໂອ້ ໜ້າຈະມາໃໝ່ຊື່ເດ້ ບໍ່ຫຼາຍເດ້ນີ້ນະ. ເອີ ຍັງບໍ່ຮອດຍາມຈ້າ ເດືອນ 5 ເນາະ ເດືອນ 4 ຊ່ວງເດືອນ 4 ເດືອນ 5 ນີ້. ດຽວນີ້ກໍມີ ນີ້ມີ ດຽວນີ້ກໍມີຢູ່ ມີນະ ແຕ່ວ່າມັນບໍ່ຫຼາຍ. ນີ້ ເອົານີ້ອອກ ຄ່ອຍໆ ນີ້ຖືກນ້ຳມັນແຫຼະນີ້. ອາໂລ ໂອ້ ນີ້ໆໆໆ ໂຕນີ້ແຫຼະຄັກນະ ຂີ້ມັນ ຂີ້ມັນ ອາໂລ ໂລ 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 ຫວານໆ ຫວານສົ້ມ ຫວານບໍ່ນີ້ ເຫັນບໍ່ ໂຕນີ້ແຫຼະຂອງມັກນະ. ແລ້ວກໍໂຕນ້ຳຫວານນີ້ໜ້າຈະຢູ່ ອັນນີ້ໂຕອ່ອນມັນ ອັນນີ້ພີ້ ມັນມີສາມຊັ້ນ ແລ້ວກໍມີນ້ຳເຜິ້ງ ແລ້ວກໍມີໂຕອ່ອນ ເຫັນບໍ່? ອັນນີ້ຄືໂຕອ່ອນເດີ ເຫັນບໍ່? ອັນນີ້ຄືໂຕແຊບໆມັນ. ຕັດໃບຕອງ ເອົາໃບຕອງມາ ໂລ ໂລ ໂລ. ມັນມີຫຼາຍລົດຊາດ ລົດຊາດໜຶ່ງກໍຫວານ ລົດຊາດໜຶ່ງກໍຂົມ ລົດຊາດໜຶ່ງກໍສົ້ມ. ອາໂລ. ແຍກນ້ຳເຜິ້ງຕ່າງຫາກ ແຍກອັນຕົວນັ້ນຕ່າງຫາກເລີຍ. ອາໂລ ມັນມາຕອມເສັ້ນຜົມ. ເອີ ເອົາອອກໄດ້ຢູ່ເດ້. ເອົາອອກມານີ້ ແມ່ມັນໃຫ້ກິນຫຼາຍເລີຍຕິ. ອັນນີ້ແມ່ນຕົວອ່ອນມັນ ນີ້ຕົວອ່ອນມັນ ເຫັນບໍ່? ໂອ້ ຕົວອ່ອນ ນີ້ໆໆ ອັນນີ້ໄປໝົກກິນແຊບເດີແທ້. ນ້ຳເຜິ້ງມັນຢູ່ໃຕ້ພີ້ ໃຕ້ລົມນີ້. ອັນນີ້ເອົາຕົວອັນຂີ້ມັນອອກກ່ອນ ຂີ້ມັນ. ແລ້ວກໍນ້ຳເຜິ້ງນີ້ມັນຈະຢູ່ນີ້ ມັນຕິດໆກັນ. ຕົວນີ້ວົງຈອນທຳມະຊາດຂອງມັນນະ ວິທີບໍ່ແມ່ນທຳມະດາເດ້. ຖ່າຍກ່ອນ ເຫັນບໍ່ທຸກຄົນ? ຕົວນີ້ເຈາະໄດ້ແລ້ວ ນີ້ ອັນນີ້ຄືນ້ຳເຜິ້ງມັນເດີເນາະ ແລ້ວກໍອັນນີ້ຄືໂຕເກສອນມັນນະ ຕົວອ່ອນເຮົາອອກໄປແລ້ວ. ອາໂລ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  ອັນນີ້ເຈາະມານີ້ເຫັນບໍ່? ນ້ຳຫວານ ອັນນີ້ນີ້ເປັນນ້ຳຫວານໝົດເດ້ ເຄືອຄານີ້ ແກະອອກມາ ນີ້ເອົານີ້ອອກໄປໜ້ອຍໜຶ່ງເດີ. ບໍ່ ຈົກບໍ່ໄດ້. ເບິ່ງ ອາດຈະອອກໄດ້ ເອົາຕົວນີ້ອອກກ່ອນ. ຖ່າຍກ່ອນ ຖ່າຍກ່ອນ. ໂອ້ ເຫັນບໍ່ ໜ້າກິນພີ່ນ້ອງເອີຍ. ເອົາລະ ອັນນີ້ຄືເກສອນມັນເດີ ອອກ ໃບຕອງ ເອົາປົນກັນເລີຍກໍໄດ້ເລີຍ ຄັນວ່າເອົາອອກບໍ່ໄດ້. ເອົາອອກໄດ້ນີ້ ອອກເປັນ ໂລໂລໂລ ເຫັນບະ ເກສອນມາເດີທຸກຄົນເດີ. ມາເປັນກ້ອນເປັນກ້ອນ. ລະດູ ໂອ້ ມີຫຼາຍນີ້ເນາະ ມີຫຼາຍນີ້ເນາະ ເຫັນບໍ່? ໂອ້ ອັນນີ້ແຫຼະຂອງແຊບມັນນະ. ອັນນ້ຳເຜິ້ງນີ້ ນ້ຳເຜິ້ງນີ້ເອົາໃສ່ຕ່າງຫາກ ນີ້ຕົວອ່ອນມັນ ຕົວອ່ອນນີ້ໄປໝົກກິນແຊບເດ້. ກຽມໃບຕອງໄວ້ ເອົາໂຕເກສອນມັນອອກໝົດກ່ອນ. ບໍ່ຫຼາຍດອກນ້ຳເຜິ້ງເນາະ. ໂອ້ ຫຼາຍແທ້ນີ້. ໂອ້ ຫຼາຍ ນ້ຳເຜິ້ງ ນີ້ໆໆ ເຫັນບໍ່? ໄປເສຍເບິ່ງ ໂອ້ຍ ເກັບໄປ ເກັບໄປ ເກັບໄປ. ໂອເຄ ນີ້ໆໆ ເຫັນບໍ່? ນີ້ລັກສະນະນ້ຳເຜິ້ງຂອງມັນເປັນແບບນີ້ ເຫັນບໍ່? ໂອ້ໂທ້ ເອົາເຫຼັກ ເຂົາເອົາສະແລງຫັ້ນດູດໆໆໄປໃສ່ໄດ້ນີ້ ເປັນຊັ້ນດີເລີຍເດ້ ເອົາໃສ່ເລີຍ ເອົາໃສ່ ບໍ່ເປັນຫຍັງ. ອັນນີ້ໃສ່ຕ່າງຫາກນະ ຄ່ອຍໆເອົາ ຈັ່ງນັ້ນ ຈັ່ງນັ້ນ ບີບແລ້ວໃສ່ເຫຼົ້າ ນີ້ເຫັນບໍ່? ນີ້ແຫຼະ ນີ້ແຫຼະ ອັນນີ້ແຫຼະຂອງແທ້ ນີ້ແຫຼະ ໃສ່ ໃສ່ ໃສ່ຕ່າງຫາກ ອັນນັ້ນເຮົາໃສ່ເຫຼົ້າ ເອົາສອງອັນຫ້ອງ. ໝົດແລ້ວຕິ? ໝົດແລ້ວກະ ນີ້ໆ ເຫັນບໍ່? ອັນນີ້ຄືນ້ຳເຜິ້ງມັນເດີທຸກຄົນເດີ ນີ້ ເກສອນ. ກິນອັນນີ້ເຂົ້າໄປແລ້ວກໍຕ້ອງຫານ້ຳ ໂອເຄແລ້ວບັດນີ້ນະ. ໂອ້ ຄິດວ່າມັນບໍ່ມີ ສຸດທ້າຍມັນບັກຫຼາຍໆນີ້ ເກສອນມັນນະ. ອາໂລໂລ ນີ້ແຫຼະຄືແມງຂີ້ສູດ ແລ້ວກໍນີ້ຕົວອ່ອນມັນ ນີ້ນ້ຳເຜິ້ງມັນ ນ້ຳເຜິ້ງບໍ່ຫຼາຍປານໃດ ນ້ຳເຜິ້ງຈະມີລົດຊາດສົ້ມໆໜ້ອຍໜຶ່ງເດີທຸກຄົນເດີ. ເຂົາໄປເຮັດຢາ ແລ້ວກໍຊື້ແພງແມ່ນບໍ່ ອັນນີ້ນ້ຳເຜິ້ງນີ້? ເພາະວ່າມັນຫາຍາກ. ໂອເຄທຸກຄົນ ນີ້ແຫຼະວິຖີຊີວິດກັບມາ ຍ້ອນຄວາມຊົງຈຳຕອນເປັນເດັກນ້ອຍ ຂອງມັກເລີຍເດ້ນີ້. ເຄ ເຂົ້າພູເຂົ້າປ່າຕະຫຼອດເດີ ບໍ່ໄດ້ຖ່າຍຄລິບ.